ມີແຕ່ມື້ນີ້ກໍມາແຈ້ງຍອດສົມທົບເດີ ທາງເຮົາມີຢູ່ 4,950 ບາດເນາະ. ໂດຍ ເພິ່ນໄດ້ຝາກມາກໍເປັນທາງພໍ່ລຸງເນາະ ພໍ່ລຸງໃຈດີ ກ່ອນໜ້ານີ້ກໍໃຫ້ບ່າວບຸນຊື້ເຂົ້າມາໃຫ້ ກໍເປັນທາງພໍ່ລຸງພົດເດີ. ໂດຍ ມີແຕ່ໃຫ້ທາງອີ່ຫຼ້າຝາກຂອບມຸກຂອບໃຈທາງພໍ່ລຸງເພິ່ນແດ່ເດີ. ນົບມືຝາກຂອບມຸກຂອບໃຈເພິ່ນແດ່ລະ. ຮະ ພໍ່ລຸງ ພໍ່ລຸງພົດເນາະ. ພໍ່ລຸງພົດ ໃຈເດີ ພໍ່ລຸງພົດ ໃຫ້ໂຊກດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ໃຫ້ນອນໄດ້ເງິນໝື່ນ ຕື່ນໄດ້ເງິນແສນ. ມາຮອດບັດຝົນຊິຕົກບັດນີ້ເນາະ ມາຕາມທາງຝົນຕົກມານີ້ຍັງຊິຕົກຢູ່ ມືດແຮງອີ່ຫຼີນີ້. ຍິງຕົງຍິງຍາວມາເລີຍມື້ນີ້ ບໍ່ໄດ້ແວະໃສເລີຍພີ່ນ້ອງເອີຍ. ພໍດີບ່າຍ 2 ໂມງເນາະ ຖືວ່າຢຽບໄວຢູ່ ແຕ່ກະເພື່ອຊິຮອດພີ່ນ້ອງເອີຍເນາະ. ລວມໆແລ້ວກະຫຼາຍກິໂລເຕີບພີ່ນ້ອງເອີຍເນາະ 200 ປາຍພຸ້ນເດ້ພີ່ນ້ອງເອີຍ ເພື່ອຊິຮອດພີ້ກະໄດ້. ເອົາເນາະ ເປັນຈັ່ງໃດເລື່ອງທີ່ເລື່ອງທາງ ອັນນ່າ ທາງນ້ອງມາຍກັບນ້ອງທາຍເຮົາເນາະ ບໍ່ຮູ້ວ່າໄປຮອດໃສແລ້ວພີ່ນ້ອງເອີຍເນາະ. ບ່າວບຸນກະຫາກະມາຮອດຈອດເຖິງພີ່ນ້ອງເອີຍ. ເປັນຈັ່ງໃດມື້ນີ້ ຢູ່ເຮືອນຢູ່ຊານ ຢູ່ເບິດຄອບຄົວຢູ່ບໍ່ເນາະ? ຫາກຊ່ວງນີ້ຄືຊິປູກເຂົ້າຮົງເຂົ້າໄຮ່ແລ້ວເດ້ຊ່ວງນີ້ເນາະ. ປ້າ ຕົວມາງນັ້ນກະສີຂຽວອຸ້ມພຸ້ມຄັກແທ້ນີ້ ສີໃບຕອງກ້ວຍເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ພົບພໍ້ກັນມື້ນີ້ເນາະ ກະພໍດີຊິມາແຈ້ງຂ່າວດີທາງນ້ອງມາຍກັບນ້ອງທາຍຫັ້ນແຫຼະເນາະ ທີ່ບ່າວບຸນໄດ້ເວົ້າກ່ອນໜ້ານີ້ເນາະ ກະມີຍອດຢູ່ 4,950 ບາດເນາະ ທີ່ຊິມາຮ່ວມສົມທົບກັບທີມງານ. ແຕ່ຕອນນີ້ເຮົາກໍຍັງບໍ່ຮູ້ດອກວ່າຍອດໄດ້ເທົ່າໃດແລ້ວພີ່ນ້ອງເອີຍເນາະ. ມີແຕ່ໄປແຈ້ງໃຫ້ທາງຄອບຄົວເພິ່ນໄດ້ຮັບຮູ້ ແລ້ວກະຖາມຂ່າວໆເລື່ອງທີ່ດິນທີ່ດອນ ສະຫຼຸບແລ້ວໄດ້ຢູ່ໃສເນາະ ຫຼືວ່າມີບ່ອນໃດທີ່ວ່າໄປເບິ່ງແລ້ວຕົກລົງໂອເຄນະເນາະ. ໄປຊະ ຈັ່ງໃດກະໄປເບິ່ງໄປຊົມນຳກັນເດີພີ່ນ້ອງເອີຍເນາະ. ຢູ່ເຮືອນຢູ່ຊານຢູ່ບໍ່ນີ້ພີ່ນ້ອງເອີຍ ວ່າມືດຟ້າມືດຝົນໄດ໋ນີ້ນະ ໝອກຂະນົວຂະນົວມາແລ້ວພີ່ນ້ອງເອີຍ. ມານຳທາງຝົນຕົກ ວ່າຕົກເປັນບາງຊ່ວງບາງຕອນພີ່ນ້ອງເອີຍ. ບາງຊ່ວງກໍຝົນບໍ່ຕົກເນາະ ມາຊ່ວງນີ້ກໍຕົກແລ້ວກໍຢຸດເນາະ ບາງບ່ອນກໍແຮງຄັກພີ່ນ້ອງເອີຍ. ໄປຊະ ດຽວເຂົ້າໄປຫາທາງນ້ອງເພິ່ນກ່ອນເນາະ. ເອົາ ພີ່ນ້ອງເອີຍເນາະ ເປັນຈັ່ງໃດ ຢູ່ກັນເບິດຢູ່ບໍ່ມື້ນີ້ພີ່ນ້ອງເອີຍ? ມາເບິ່ງກ່ອນ ຄືເກົ່າພີ່ນ້ອງເນາະ. ໂອ້ຍ ຕຳງ່າງມ່ວງ ເອົ້າ ເນາະ ຢູ່ເບິດມື້ນີ້ພີ່ນ້ອງເອີຍ. ຮະ ເຈັບໄຂ້ແລ້ວ. ໂອ້ ຄືເຈັບໄຂ້. ໂອ້ ກິນກະປອມດິບບໍ່ນະ? ໄຫວ ບໍ່? ໂອ້ຍເນາະ ຈີ່ກະປອມກ່ອນ. ມາມື້ນີ້ຍັງແປນກວ່າເກົ່າບັດນີ້ເນາະ. ແປນຫຼາຍ. ສະບາຍດີລະ. ສະບາຍດີຫຼາຍເດີ. ສະບາຍດີ. ບໍ່ໄດ້ໄປໃສບໍ່ມື້ນີ້? ເອົາໜີບໄມ້ກ່ອນ. ໄປຫາໜໍ່ໄມ້. ໄດ້ບໍ່? ໄດ້ສອງຖົງ ໃຫ້ບ່າວຈັນເມືອຕົ້ມ. ເຈົ້າເດ້ຫະ? ຫາຜັກໃຫ້ລາວ ບ່າວຈັນ. ໂອ້ ແບ່ງພະແນກກັນບໍ່? ໂດຍ. ຜູ້ໜຶ່ງຫາຜັກ ຜູ້ໜຶ່ງອັນນ່າຫາໜໍ່ໄມ້. ໂດຍ. ໂອ້ ໄດ້ຂອງຝາກໃຫ້ບ່າວຈັນເມືອແລ້ວ. ໂດຍ. ໂອ້ ລົມແຮງແທ້ເນາະ. ເພິ່ນເມືອແຕ່ເຫິງແລ້ວບໍ່? 11 ໂມງເພິ່ນເມືອ. ຮະ? 11. 11 ໂມງ ຕອນນີ້ກໍບ່າຍ 2 ເນາະ. ໂດຍ. ມາຜິດແດ່ ເຮົາໃຫ້ສາມຖົງ. ໂດຍ ໂດຍ. ເອົາເນາະ ຖືວ່າຫາຂອງຕ້ອນຂອງຝາກມື້ນີ້ເນາະ. ມະເຂືອສອງ ຮະ? ສອງຖົງມະເຂືອ. ເອົາມາໃຊ້ມະເຂືອນະ? ໂດຍ. ໃນສວນເຈົ້າບໍ່? ໂດຍ. ໂອ້ ປູກມະເຂືອນຳ. ໂດຍ. ໂດຍ ໂດຍ ເນາະ. ມື້ນີ້ຢູ່ເບິດ ມື້ນີ້ໃຜເປັນໄຂ້ນະ? ອາຍະເຮົາ. ໂອ້ ອາຍະ. ໂດຍ. ອໍ ຮະ? ອາຍະກໍເປັນໄຂ້. ອາຍະເປັນໄຂ້ ເຈັບໄຂ້. ໂດຍ. ໂອ້ ຄຳໄຂ້ ຄຳໄຂ້ນີ້ເພິ່ນເອີ້ນເຈັບໄຂ້ເນາະ. ໂດຍ. ໄຂ້ບໍ່ສະບາຍ. ແມ່ເຮົາຄືກັນເດ້. ກິນຢາແລ້ວບໍ່? ບໍ່ມີຢາ. ໂດຍ. ກິນຢາແກ້ປວດ ຢາພາລາຫັ້ນແຫຼະເນາະ. ໂດຍ. ໄປຊື້ຢາແກ້ປວດນະ ບໍ່ເປັນແຮງ. ຊ່ວງນີ້ມັນກະຄືເວົ້ານະ ຕາກແດດ ຕາກລົມ ຕາກຝົນເນາະ. ໂດຍ. ອາກາດມັນປ່ຽນແປງເນາະ. ປັນຈັ່ງໃດ ອັນເລື່ອງດິນເລື່ອງດອນໄປເບິ່ງຢູ່ໃສ? ອ້າຍມາພີ້ ມາພີ້ກ່ອນກໍໄດ້. ຢູ່ບ້ານເຮືອນນ້ອງນ້ຳ. ຮະ? ຢູ່ເຮືອນນ້ອງນ້ຳ. ໂດຍໆ ສະບາຍດີອ້າຍ ສະບາຍດີ. ເອົາມານັ່ງພີ້ກໍໄດ້ມາ ມັນຈັ່ງບໍ່ເມື່ອຍຢືນເນາະ. ຫານັ່ງພີ້ກ່ອນ. ເມື່ອຍລະ. ໃຜມີບໍ່ຕັ່ງນັ່ງອະ? ມານັ່ງພີ້ກ່ອນ. ມານັ່ງກ່ອນເນາະ ຢືນດຽວຊິເມື່ອຍ. ໂດຍ. ເນາະ ບໍ່ໄດ້ໄປໃສເນາະອ້າຍມື້ນີ້? ບໍ່ ແຕ່ລູກນ້ອຍອັນຜູ້ຍິງອັນບໍ່ໄດ້ສະບາຍ ຮ້ອນກະໂຕ. ໂອ້. ທາງອ້າຍກະວິນຫົວແດ່ ຫົວກະບໍ່ໄດ້ສະບາຍປານໃດກະໂຕ. ກໍເລີຍບໍ່ໄດ້ໄປໃສມື້ນີ້ເນາະ? ໂດຍ. ຈັກມື້ແລ້ວບໍ່ໄດ້ໄປ? ກະຫາແຕ່ມື້ວັນທິດ ແລ້ວກະວັນຈັນ ສອງມື້. ມື້ນີ້ວັນຈັນນີ້ເນາະ? ໂດຍ. ປົກກະຕິວັນຈັນນີ້ບໍ່ໄດ້ຄ່ອຍຢູ່ເນາະ? ໂດຍ. ມື້ນີ້ຢູ່ເບິດເລີຍມື້ນີ້ເນາະ? ໂດຍ. ກາງຄືນສອງເອື້ອຍນ້ອງນີ້ໄປຫາທັງຜັກກັບໜໍ່ໄມ້ ຝາກໃຫ້ ບ່າວຈັນ ບ່າວຈັນກັບບ່າວບຸນສາລະວັນກັບລູກເຂີຍຫຼ້າ. ໂດຍ ໂດຍ. ບ່າວເຜິ້ງລູກເຂີຍຫຼ້າ. ບ່າວເຜິ້ງລູກເຂີຍຫຼ້າ ກໍຝາກໃຫ້ເມືອບ້ານວ່າ ຊິຝາກໃຫ້ ບໍ່ມີຫຍັງຕ້ອນດອກ ຝາກໃຫ້ແມ່ບ່າວວ່າໄປຫາໜໍ່ໝໍ້ຂ້າງໃນກ່ອນ ໄປຝາກ. ໂດຍ ໂດຍ. ເມືອບ້ານ. ອໍ ດິນນະໄປເບິ່ງຢູ່ຫຼາຍບ່ອນແລ້ວບໍ່? ຫຼາຍບ່ອນແລ້ວ ໄປຢູ່ດິນໂຕນີ້ກະ ເຂົາວ່າແບບແພງ 40 ລ້ານ. ອັນນີ້ນະ? ໂດຍ. ອໍ ໂຕ ອັນນີ້ນະຄືຖາມແລ້ວ? ຖາມແລ້ວ. 40 ລ້ານ. 40 ລ້ານກັບບ່າວຈັນ. ແຕ່ຖາມມື້ຫຼຸດແລ້ວກະ 35. ຫຼຸດສຸດລະ? ຫຼຸດສຸດ. 35 ລ້ານ. ໂດຍ. ແລ້ວໄປເບິ່ງຢູ່ໃສອີກບໍ່ລະ? ເບິ່ງຢູ່ຟາກເຮືອນນ້ອງນ້ຳ. ເບິ່ງຢູ່ຫັ້ນ ມີຈັກເຈົ້າຢູ່ຫັ້ນນະ? ເຈົ້າດຽວ. ເຈົ້າດຽວບໍ່? ໂດຍ. ອໍ ມີແຕ່ ບໍ່ແມ່ນຜູ້ເຈົ້າຂອງດິນນີ້ຝາກລະເຈົ້າຂອງໜຶ່ງກະຝາກເຮືອນນ້ອງນ້ຳ. ໃກ້ໆກັນເລີຍບໍ່? ໂດຍ ຕິດກັນກັບນີ້ ແບບນີ້ກະຫ້ອງນ້ຳ ຫ້ອງວິດ ຫ້ອງນ້ຳ ແລ້ວກະຢູ່ລຸ່ມໆນັ້ນແຫຼະ ເຂົາແບ່ງໃຫ້. ເຮົາບໍ່ມີດິນຢູ່ກະຢູ່ແຫຼະ ຕອນນັ້ນກະຢູ່. ໂດຍ ໂດຍ. ເພາະວ່າສາມເຈົ້າແລ້ວກະມີແຕ່ໃຫ້ແບ່ງກັນ 5 ພາກສ່ວນ 8 ລ້ານ ເຂົາວ່າ. ອັນຢູ່ນີ້ນະ ຫຼຸດລົງສຸດນີ້ແມ່ນ 35 ແລ້ວໄປບ່ອນທີສອງເດ້ຊະ? ບ່ອນທີສອງເຮົາບໍ່ຮູ້ຈັກ ແຕ່ເພິ່ນຈອງແລ້ວ ເຂົາຊື້ແຕ່ພໍ່ຕູ້ຍັງເປັນໄຂ້ຢູ່ບ້ານນີ້ນະ ກໍເລີຍເຂົາເສຍແລ້ວພໍ່ຕູ້ຕອນນັ້ນ ກະເສຍລະຫວ່າງກະ 4-5 ເດືອນນີ້ແຫຼະ ບໍ່ຫຼາຍດອກ ເຂົາພໍ່ຕູ້ຕອນນັ້ນ ເຖົ້າອັນນັ້ນ ເປັນໄຂ້ເປັນນັ້ນ ໂດຍ ແຂນມັນກະໃຫຍ່ປຶ້ມນະ ຊາຍບັດກະຫາ ຄິດວ່າເຂົາຍັງໃຫ້ລູກໃຫ້ຫຼານເພິ່ນ ແຕ່ວ່າປະຄໍແລ້ວກະໂທຫາຢູ່ບ້ານກະຫານ ກະວ່າເຂົາຊື້ແລ້ວ 3 ລ້ານ ຖືກນະ. ໂອ້ ຖືກ 3 ລ້ານໜຶ່ງ. 3 ລ້ານ. ດີວ່າ ໂອ້ ເຮົາກະບໍ່ຮູ້ຈັກກັນ ຜູ້ກະຂໍນຳພີ່ນຳນ້ອງ ກະໄປຂໍແລ້ວ ໄປຕິດໜີ້ແລ້ວ ກະເຮັດວຽກເຈົ້າໄອ້ນ້ອງຫັ້ນແຫຼະ ຄັນວ່າຊິໄດ້ເນາະ. ອັນນັ້ນບໍ່ຮູ້ ແຕ່ຄົນດຽວກັນ ແຕ່ບໍ່ມີ ຂີ້ຄ້ານເຮົາຢາກໄປຫຼິ້ນນະ ເວລາໄປເມືອເຮັດສວນເຮັດໄຮ່ກະເມືອຢູ່ເຮືອນເຮົາ ຄົນບໍ່ຕັກມັກໄປຫຼິ້ນ. ເຮົາກະບໍ່ມີວຽກກະຢູ່ເຮືອນແລ້ວ ມີວຽກລະໄປຕໍ່. ອັນລະບາດນີ້ໄປເບິ່ງອັນລະ ລອບທີສາມກະໄປເບິ່ງກະພາກໃກ້ກັບຕິດກັບໜອງນ້ຳຄືກັນ ກະພາກລຸ່ມໜ້ອຍໜຶ່ງ. ໂດຍ. ກະວ່າຖືກວ່າໂອເຄ ເຂົາຈະໄດ້ກະ 50. 50 ລ້ານ. ໂດຍ 50 ລ້ານ ບັດເຮົາຕໍ່ໄປຕໍ່ມາ ເຮົາຂໍໄປແມ່ນຄ້າຂາຍວ່ານ້ອງເອີຍ ແຕ່ວ່າເຂົາໃຫ້ ແຕ່ວ່າເອົາ 18 ລ້ານກໍໄດ້ ເຮົາແບ່ງໃຫ້. ຄວາມກວ້າງຄວາມຍາວເທົ່າໃດນະ? ກວ້າງ ປະມານກວ້າງອັນ 40 ແມັດ. ໂອ້. ຍາວລະມັງ 30 ປາຍ 35 36. ໂອ້ ມັນກໍກວ້າງເດ້ເນາະ. ແບບມັນກະດິນບໍ່ຄ່ອຍຊື້ປານໃດນະ ດິນນີ້. ດິນເປັນຫຼ່ຽມບໍ່? ດິນເປັນຫຼ່ຽມ ດິນແບບນີ້ມັນປະເຮັດ ແບບນີ້ກະທີ່ ຢູ່ນີ້ກະຊື້ແບບນີ້. ໂອ້ ຢູ່ນັ້ນມັນມີແຈຢູ່ດອກ. ມັນແຫຼມແຈ. ແຫຼມແຈ. ອໍ ບໍ່ມົວນີ້ນະ ມາກະພໍໜ້າສຳຄວນແລ້ວ. ໂດຍ ໂດຍ ບັດນີ້ 18 ລ້ານນີ້ ໂດຍ ຄືຕົກລົງແລ້ວບໍ່? ຕົກລົງຊື້ແລ້ວບໍ່ ຫຼືວ່າແນວໃດ? ຕົກລົງຊື້ແລ້ວ ອາຈານວ່ານັດໃຫ້ເພິ່ນແລ້ວ ວ່າງົບໄດ້ ງົບບໍ່ພຽງພໍ. ອໍ ນ້ອງອາຈານນັດແລ້ວ ໄດ້ງົບມາເຮົາພຽງພໍ ຕົກລົງເວົ້າໃໝ່. ອໍ. ເພິ່ນກະວ່າ ໂອ້ ຈັ່ງໃດກະ ເຮົາຢາກໃຫ້ຊຸມນ້ອງມານ້ອງທານແຫຼະ ໂດຍ ໂດຍ ແຕ່ວ່າບໍ່ຮູ້ວ່າງົບທາງບ່າວຈັນມີຈັກລ້ານຕອນນີ້ ລວມທັງເບິດ ລວມທັງໝົດເປັນ 11,000 ຕອນນີ້ບໍ່? ໂດຍ ສົມທົບ ຕ້ອງສົມທົບກັນອີກເນາະ ໂດຍ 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 ບ່າວບຸນກໍຍັງບໍ່ໄດ້ຖາມທາງບ່າວຈັນຢູ່ພີ່ນ້ອງເນາະ ຍັງທັນໄດ້ໂທຖາມວ່າມີເທົ່າໃດເທົ່າໃດ ເຫັນແຕ່ໃນຄລິບຊື່ໆ ບ່າວບຸນກໍໄດ້ 18 ລ້ານເນາະ ໂດຍ 18 ລ້ານນີ້ກໍປະມານຢູ່ທີ່ເກືອບ 30,000 30,000 ບໍ່ ເທົ່າໃດເນາະ ປະມານນີ້ແຫຼະເນາະ ໂດຍ ປະມານ 30,000 ມີແຕ່ບອກເຈົ້າຂອງທີ່ເພິ່ນແລ້ວເນາະ ໂດຍ ວ່າເອົາເນາະ ໂດຍ ແຕ່ກະງົບຍັງບໍ່ພຽງພໍ ຍັງບໍ່ທັນເຖິງເນາະ ໂດຍ ກໍບອກແຈ້ງແລ້ວ ທາງບ່າວຈັນ ທາງເຮົາແດ່ ເພີ່ມເຕີມນຳນ້ອງບ່າວຈັນວ່າ ບໍ່ ດຽວນີ້ເຂົາຍັງບໍ່ພໍງົບ ຍັງບໍ່ໄດ້ ເຂົາວ່າ ແຕ່ວ່າເທື່ອໜ້າເທື່ອໃນ ມັນມີຕ້ອງບອກກັນ ໂອ້ ໂອເຄ ດຽວນັ້ນມີນ້ຳຈິດນ້ຳໃຈໜ້ອຍໜຶ່ງວ່າຄົນມີຮັກແພງ ບໍ່ແມ່ນອ້າຍນ້ອງ ແຕ່ວ່າຄົນໝູ່ຄູ່ຢູ່ບ້ານນີ້ ແຕ່ວ່າເຂົາມີນ້ຳຈິດນ້ຳໃຈ ເຮົາບໍ່ແມ່ນຕັ້ງວ່າຊິໄດ້ເງິນໂຕນັ້ນໂຕນີ້ ບໍ່ແມ່ນ ຕັ້ງບໍ່ໄດ້ດິນຢູ່ວ່ານ້ອງເອີຍ ຖ້າວ່າເຈົ້າຢາກໄດ້ຫຼາຍກະບໍ່ມີ ແຕ່ເວົ້າຊ່ຳນີ້ກະຍັງບໍ່ໄດ້ເນາະ ໂດຍ ຍັງງົບບໍ່ພຽງພໍວ່າ ແມ່ນບໍ່ 18 ລ້ານກໍຫຼຸດໃຫ້ ຫຼຸດສຸດແລ້ວອະ ໂອ້ ສຸດຍອດແລ້ວ ຫຼຸດສຸດໆແລ້ວເພິ່ນວ່າເນາະ ໂດຍ 50 ເຂົາວ່າບໍ່ຫຼຸດບໍ່ ເຮົາວ່າ ເອົ້າ ຫຼຸດໃຫ້ອ້າຍແດ່ 18 ລ້ານ ເວົ້າສຸດເລີຍວ່າ ເວົ້າສຸດ ໂດຍວ່າຂອບຄຸນຂອບໃຈທາງເຈົ້າຂອງດິນ ແຕ່ ໂດຍ ທາງບ່າວຈັນກັບບ່າວບຸນໄປຖາມນ້ອງມານ້ອງທາຍກະ ປານນັ້ນກະຢູ່ບໍ່ລູກວ່າ ຢູ່ແຫຼະເນາະ ຢູ່ກໍຢູ່ ບໍ່ມີດິນຢູ່ ຢູ່ໄປສູ້ດິນໂຕນີ້ມັນບໍ່ມີດອກ ໂດຍ ໂດຍ ເອົາ ກໍຖືວ່າໄດ້ໄປຖາມເບິ່ງໝົດແລ້ວເນາະ ທີ່ດິນທີ່ດອນເນາະ ໂດຍ ຢູ່ນີ້ມັນແພງເກີນເນາະ ໂດຍ ບໍ່ໄຫວນີ້ເນາະ ບໍ່ໄຫວ ວ່າໂຍກ ເຮົາໂຍກໄປ 18 ຄູນ 13 ເຮົາໂຍກ ແຕ່ບໍ່ມີແມ່ແທັກ ແມ່ແທັກ ນີ້ແທກຄັກນີ້ ນີ້ແທກຄັກແນ່ ໂຕນັ້ນ ໂຕນັ້ນນະແທກຄັກແນ່ ໂດຍ ອໍ ແທກແບບອັນເຊືອກເຂົາຜູກງົວຫັ້ນເດ້ 7 ແມັດຫັ້ນເດ້ ໂດຍ ໂດຍ ເຮົາໄປແທກມາ ສະເລ່ຍໄປ 40 ແມັດ 40 ແມັດ ລຸງກວາງ ໄປເບິ່ງ ລຸງຍາວ ໄປເບິ່ງມື້ນີ້ບໍ່ ຄືວານນີ້? ວານນີ້ ອໍ ໄປເບິ່ງແຕ່ວານນີ້ເນາະ ໂດຍ ເອົາ ດຽວມາແລ້ວກໍຈັ່ງຊິໄປເບິ່ງນຳຢູ່ ໂດຍ ເນາະ ຊິໄດ້ຮູ້ວ່າຢູ່ບ່ອນໃດ ເພາະວ່າທາງບ່າວບຸນກໍຍັງບໍ່ຮູ້ວ່າຢູ່ບ່ອນໃດເນາະ ໂດຍ ຖ້າບ່ອນນີ້ລະຮູ້ຢູ່ນີ້ເນາະ ໂດຍ ອັນນີ້ເນາະ ໂຕນີ້ບໍ່ ອັນແທກເບິ່ງນະ ໂດຍ ອໍ ວ່າອັນນັ້ນແຫຼະ ພາກຕິດກັບແດນພໍ່ຕູ້ 7 ປີຫັ້ນແຫຼະ ຕິດກັບພໍ່ຕູ້ເລີຍ ໂດຍ ວ່າດີແລ້ວແຕ່ກີ້ແຕ່ກ່ອນນະ ແຕ່ວ່າຄວາມກວ້າງນີ້ສ່ຳກັນບໍ່? ຄວາມກວ້າງນີ້ກັບພໍ່ຕູ້ບໍ່? ພໍ່ຕູ້ກໍຍັງຍາວກວ່າໄປ ອັນ 40 ລ້ານນີ້ນະ ພໍ່ຕູ້ຍັງຍາວ 40 ລ້ານນີ້ກໍປະມານໜ້ອຍໜຶ່ງກໍ 2-3 ແມັດນັ້ນແຫຼະ ມັນເກີນແບບ ເກີນພໍ່ຕູ້ຫັ້ນນະ ແບບວ່າກັບມັນກໍແພງກວ່າພໍ່ຕູ້ເນາະ ໂດຍ ກໍບໍ່ຕິລາວເນາະ ໂດຍ ບໍ່ຕິດອກ ນີ້ກໍເພິ່ນ ດິນເພິ່ນເນາະ ດິນເພິ່ນ ບໍ່ຕິລາວ ບໍ່ຢ້ານແນວນຳໃນຈິດໃຈ ວ່າບໍ່ໄດ້ ເຂົາບໍ່ໃຫ້ດິນ ບໍ່ແມ່ນເຮົາໃນຄິດວ່າເຂົາບໍ່ຕິເຂົາ ເຂົາຢາກໄດ້ຄືເຮົາຢາກໄດ້ເນາະ ໂດຍ ໂດຍ ແຕ່ວ່າ ເພິ່ນກໍຢາກໄດ້ເງິນຫຼາຍເນາະ ໄດ້ເງິນຫຼາຍ ມັນກໍບໍ່ເວົ້າ ເຮົາກໍເຂົ້ານ້ຳທຳປາກໍຍັງອຶດວ່າ ຈັກແລ້ວ ບໍ່ແມ່ນອ້າຍນ້ອງວ່າຈັ່ງຊັ້ນນະ ຄື ໂດຍ ພໍ່ຕູ້ 7 ປີກໍໃນບ່າວໃນສາວເພິ່ນ ກໍເຂົາແບ່ງເຂົາປັນໃຫ້ ຄືທາງເຈົ້ານີ້ບໍ່ໄດ້ແມ່ນເລີຍບໍ່? ບໍ່ແມ່ນ ແຕ່ກີ້ມາຢູ່ດິນແບບ ດິນເຮົາຢູ່ໂຕນີ້ ຕອນນີ້ເຮົາຢູ່ ຄືອ້າຍເຮົາຢູ່ກ່ອນ ແຕ່ວ່າເຮົາຢູ່ເປັນ 10 ປີ 20 ປີກໍຢູ່ໄດ້ ບໍ່ມີເຮືອນຊານ ຢູ່ແບບເຮືອນຕູ້ ຄືອ້າຍນີ້ຢູ່ໄດ້ ເຮືອນຊານ ໂດຍ ສົມມຸດວ່າເຮັດໄດ້ເງິນໄດ້ຄຳ ໄດ້ແບບ ໄດ້ໄປເຮັດງອກເຮັດງານ ໄດ້ເງິນໄດ້ຄຳຄືໝູ່ຄືຄູ່ຫັ້ນ ໄປຕັ້ງເຮືອນໃຫຍ່ກໍ ຕັ້ງບໍ່ໄດ້ແລ້ວ ຕັ້ງບໍ່ໄດ້ແລ້ວ ອັນນີ້ໄປຍັງຫາເງິນແບບເງິນຊຸມທາງຜູ້ໃຫຍ່ໃຈດີ ທາງຄືນ້ອງໆວ່າໄປເສີມໃຫ້ນ້ອງມາຍນ້ອງທາຍ ກະ ຫຍັງເຂົາບໍ່ຫຼຸດບໍ່ຜ່ອນໃຫ້ເນາະ. ໂດຍ. ນັ້ນແຫຼະວ່າເຂົາວ່າ ຕັ້ງແຕ່ກໍຢູ່ຢູທູບແບບນີ້ກໍມື້ໃດກໍຊິມ້າງເນາະ. ໂດຍ. ມື້ໃດກໍໄດ້ມ້າງຢູ່ດອກ ມ້າງກໍຄືບໍ່ແມ່ນເຮືອນຫຼັງໃຫຍ່ ເຮືອນແປນເຮືອນຫຍັງ ກໍມັນຍາກເນາະ ມ້າງຕົວເຮືອນຕູບນີ້ກໍສະບາຍ. ອັນນັ້ນມັນເພິ່ນວ່າຄິດແນວນັ້ນ ມັນຢູ່ 10 ລາວ 20 ປີກໍຢູ່ ເພິ່ນວ່າແຕ່ກີ້ຫັ້ນເດ້. ໂດຍ. ແລ້ວດຽວນີ້ກໍໄດ້ແບບສົມທົບແບບຜູ້ໃຫຍ່ໃຈດີ ທັງຢູ່ໃນຕ່າງປະເທດກໍຍິນດີຊ່ວຍ ທັງທີມງານແດ່. ໂດຍ. ໄປຫານ້ອງນາຍນ້ອງທາຍ ກໍເລີຍກໍຍັງສູ້ ໄປຂໍໃໝ່ອີກ ຂໍຢູ່ດິນເພິ່ນໃໝ່ອີກ. ໂດຍ. ອັນນັ້ນກໍບໍ່ແມ່ນໄປຄ້າຂາຍ ໄປຂໍນຳແຕ່ໄດ້ດຶກ ໄດ້ດຶກ ເຮົາໄປຫາມັນ ໄປນ້ອງໄປນີ້ ເຈົ້າໄດ້ຍິນວ່າມີດິນຕອນຫຍ້າມັນກວ້າງ ແຕ່ປັນໃຫ້ອ້າຍຢູ່ແດ່ວ່າ. ໂດຍ. ເອົາ ດຽວນີ້ມັນຍາກ ຢູ່ນຳດິນຕົວນັ້ນກໍ ມັນກໍເລີຍກໍບໍລິສຸດ ແບບວ່າບໍ່ໄດ້ສົມບູນໜ້ອຍໜຶ່ງແຮະ ແຕ່ວ່າໄປຂໍນຳນ້ອງນີ້ວ່າ ໄດ້ ໄປເບິ່ງ ໄປເບິ່ງກໍ ເພິ່ນກໍໄປແທກ ໄປແທກນຳ ໄປແທກຢູ່ ໄປຕິດກັບແດນໜອງແຮງວ່າຕິ. ອໍ. ແດນໜອງແຮງກັບປາກພີ້ ປາກບົງຂວາ. ໂດຍ. ແດນເພິ່ນກໍຂາຍໃຫ້ທາງບ່າວ ທາງເຮົານີ້ກໍ ປາກບົງຂວາ ທາງວ່າ ສ່ຳນີ້ ສ່ຳນີ້ ວ່າໂອເຄ ໂອເຄລະ ວ່າໂອເຄແລ້ວ ບັດສະທົບກັບບ່າວຈັນນັ້ນແຫຼະ ວ່າມັນໄດ້ເລື່ອງເນາະ. ໂດຍ. ແບບເຮົາກໍ ເຂົ້າກິນກໍຍັງບໍ່ມີ ແຕ່ຕອນນັ້ນກໍຄືບ່າວຈັນໃຫ້ເຮົາຖາມ ຄືດິນໂຕນີ້ ເຮົາບໍ່ກ້າຖາມ. ບໍ່ກ້າຖາມໜ້ອຍໜຶ່ງ ວ່າຄິດ ຄັນເຮົາຖາມດິນ ຄືວ່າ ອັນງົບບໍ່ພຽງພໍ ແຕ່ວ່າເຂົາ ເພິ່ນເຂົາສາເນາະ. ໂດຍ. ເບິ່ງເຮືອນຊານບ້ານຊ່ອງມັນກໍຍັງບໍ່ມີ ເຂົ້າກິນກໍຍັງມີ ໄປຖາມດິນ ຢ້ານອາຍເພິ່ນ ຢ້ານເພິ່ນເວົ້າ ຢ້ານເພິ່ນເວົ້າ. ອໍ ແຕ່ເຮົາກໍຫົວຊາເພິ່ນໜຶ່ງເນາະ. ໂດຍ. ແຕ່ວ່າ ໂດຍ ໃຫ້ບ່າວຈັນນັດກັບເຈົ້າຂອງດິນ ມາຖາມກັນເອງ. ມາຖາມກັນເອງ ວ່າແພງຫຼືບໍ່ແພງກະເວົ້ານຳໃສ່ກັນຫັ້ນແຫຼະ. ໂດຍ ໂດຍ. ເຮົາເວົ້າກະບໍ່ໄດ້ ເຮົາລະອາຍໜ້ອຍໜຶ່ງວ່າດິນດອນຕອນຫຍ້າ ເຮືອນຊານບ້ານຢູ່ກະຍັງບໍ່ມີ ໄປຖາມດິນເຈົ້ານີ້ເຈົ້າຂອງ ອັນນີ້ກະເພິ່ນໃຫ້ຖາມເດ້. ຄືດິນພາກເຮືອນນ້ອງນ້ຳນີ້ ເພິ່ນ ບ່າວຈັນໃຫ້ຖາມວ່າ ໄປຖາມເດີອ້າຍເດີ ຢ່າຖາມໂລດ ເລື່ອງງົບບໍ່ພໍກະເວົ້າ ຄັນເຂົາເວົ້າແພງກະຕ້ອງຖອຍວ່າ. ອໍ. ເພິ່ນເວົ້າກະສ່ຳໜ້າຟ້າຄວນທີ່ ກະຈັ່ງຄ່ອຍຫາເລື້ອຍໆເນາະ ຄ່ອຍຫາເລື້ອຍໆວ່າ. ວ່າຂອບໃຈທັງທີມງານ ທັງຜູ້ໃຫຍ່ໃຈດີວ່າ ທາງ ໂດຍ ລຸງນວດກະຍິນດີວ່າ ໂອ້ ໂອເຄ. ມື້ວານລຸງນວດໄປຫານ້ອງໝາກນ້ອງລາຍຢູ່ໃນເຮືອນນ້ອງນ້ຳ ມັນອັນນ່າພໍດີເນາະ. ໂດຍ. ມັນແບບວ່າບໍ່ແພງເກີນ. ໂດຍ. ແລ້ວກະມັນກະກວ້າງພ້ອມເນາະ. ໂດຍ. ເອົາ ດຽວໄປແລ້ວເຮົາຈັ່ງໄປເບິ່ງຈັ່ງໃດກ່ອນເນາະ. ໂດຍ. ດຽວຈະເບິ່ງຟັງເບິ່ງຟ້າເບິ່ງຝົນກ່ອນ ດຽວຈັ່ງໄປເບິ່ງນຳກັນເນາະ. ບ່າວບຸນກະຢາກຮູ້ວ່າເປັນຈັ່ງໃດເນາະ ແຕ່ວ່າໃນນີ້ຮູ້ແລ້ວ ເພາະວ່າເຮົາບໍ່ເອົາແລ້ວ ເຮົາກໍບໍ່ເບິ່ງໂຕນີ້ເນາະ. ໂດຍ. ເພາະມັນແພງເກີນເດ້. ໂດຍ ໄປເບິ່ງອັນນ່າບ່ອນທີ່ວ່າມັນພໍຟັງໄດ້ຫັ້ນແຫຼະເນາະ. ໂດຍ. ແລ້ວກະກະວ່າຊິມີເຂົ້າມາສົມທົບຫັ້ນແຫຼະ ພີ່ນ້ອງເອີຍເນາະ. ເອົາ ຖືວ່າບ່າວບຸນມາມື້ນີ້ກະມີຂ່າວດີຢູ່ເດີ. ໂດຍ. ໂດຍ. ກະທາງບ່າວບຸນນີ້ກະມີຍອດສົມທົບຢູ່ເນາະ. ໂດຍ. 4,950 ບາດເນາະ ໂດຍ ຊິມາຮ່ວມສົມທົບກັບທາງທີມງານເນາະ. ໂດຍ. ໂດຍ. ຊິໄດ້ອັນນ່າສົມທົບກັນ ແລ້ວກະຈັ່ງຊິໄດ້ຊື້ດິນຊື້ດອນ ແຕ່ກະຍັງບໍ່ຮູ້ວ່າຊິໄດ້ສ່ຳໃດຕໍ່ເນາະ. ໂດຍ. ດຽວຊິອັນຖາມເບິ່ງທາງທີມງານເຮົາຕໍ່ເນາະ ວ່າແຕ່ລະຄູ່ແຕ່ລະຄົນມີເທົ່າໃດແລ້ວ ຊິໄດ້ຮູ້ຍອດເນາະ. ໂດຍ. ນີ້ແຫຼະ ເພື່ອຊິໄດ້ດິນແຕ່ລະແປງແຕ່ລະຕອນມັນກະບໍ່ງ່າຍເນາະ. ໂດຍ. ເພາະວ່າເຮົາຕ້ອງມີເງິນພຽງພໍເນາະ ຫຼັງຈາກໄດ້ດິນໄດ້ດອນແລ້ວກໍ ມັນກໍຕາມມາກໍຕ້ອງເຮືອນ ມັນຕ້ອງເຮືອນຢູ່ແລ້ວ ແຕ່ວ່າເຮົາຕ້ອງຍ້າຍຈາກນີ້ເນາະ. ໂດຍ. ໂດຍ. ແຕ່ວ່າຢູ່ພຸ້ນນະມີທາງມີຫຍັງຈັບເຈືອ ທາງອອກທາງຫຍັງມີຈັບເຈືອ? ທາງອອກກໍມີ ແຕ່ວ່າທາງເຮືອນນ້ອງນ້ຳຫັ້ນຕິ. ທາງໄປໄຮ່ກະສະບາຍ ໄປພາກນັ້ນໂລດ ບໍ່ແຄະ ບໍ່ຜ່ານແຫຼະ ທາງຢູ່ນີ້. ອັນນີ້ກະໄປຫານ້ອງ ເຮືອນນ້ອງນ້ຳກະອອກກະໄດ້. ໄປຂໍນຳເພິ່ນຫັ້ນແຫຼະ ຢູ່ທາງນັ້ນກະດິນດອນຕອນຫຍ້າກະຢຽບດິນເພິ່ນ ກະໄປຂໍເວົ້ານຳກັນນະເນາະ. ເຮົາກະບໍ່ເວົ້າກັນຫຼາຍນະ ແບບຄົນເຮົາກະຮູ້ຈັກຢູ່ແລ້ວ ໄປ ໂດຍ ໄປຂໍນຳເຂົາກະສະບາຍໜ້ອຍໜຶ່ງ ມີນ້ຳຈິດນ້ຳໃຈ ໃຜໃຫ້ກະໄປ ເສັ້ນທາງແບບລົດຈັກນີ້ນະ ບໍ່ໄປລົດໃຫຍ່ຄືອ້າຍນີ້ ມີລົດຈັກເກົ່າໆນັ້ນແຫຼະ. 10 ວັນດີ 4 ວັນຂາຍນະ ນີ້ກະຫາໄປ ຍັງຈອດຄາຄຳ ອັນຈອດຂະຢັນອີກ ມື້ວານນີ້ ເຂົາກະເລີຍກະຈອດໃຫ້ນະ ເພາະເຂົາບໍ່ເອົາເງິນ. ຄິດວ່າເຮົາຈອດແລ້ວ ບັນຫັກຂະຢັນນັ້ນ ຫຼອດຂະຢັນນັ້ນເດ້ ກະຍັງຂະຢັນຕໍ່ອີກ. ບັດນີ້ເຂົາກະເລີຍສ້າງວ່າ ຜູ້ໃດໃຈດີນະ ຜູ້ໃຈດີຄືກັນ ສ້າງມາ ມາ ມາພີ້ ມາຈອດໃຫ້ມາ ຈອດໃຫ້ຟຣີເລີຍ. ເອີ ຈອດຟຣີວ່າ ໂອ້ ຂອບໃຈແລ້ວວ່າ ໃຫ້ຢູ່ດີມີແຮງວ່າ. ໂດຍ ທາງລົດຈັກນີ້ແຫຼະບໍ່ມີ. ອັນໃດໄປຍັງລົດຈັກກະຢຽບດິນເພິ່ນກະຕ້ອງຂໍເນາະ. ຕ້ອງມີນ້ຳຈິດນ້ຳໃຈ. ໂດຍ ຕ້ອງໃຫ້ແບບໂອເຄ ແບບສະດວກສະບາຍໄປ. ຄັນເຮົາບໍ່ຂໍນີ້ ວ່າ ໂອ້ ຢູ່ທາງພີ້ແບບໃນນີ້ອີກ ມັນໄປກະຍັງບໍ່ຂໍ. ໂອ້ ວ່າຢ້ານເພິ່ນ ທາງຜ່ານເຮົາໄປໄຮ່ໄປສວນນີ້ບໍ່? ໂດຍ ອໍ ເພາະວ່າມັນຜ່ານດິນເພິ່ນ. ເອີ ໂດຍ ຢ້ານເຂົາວ່ານັ້ນນີ້ ບໍ່ມີ ໂດຍ ໂດຍ ບໍ່ມີໃຜວ່າ ຈະສົມມຸດຢູ່ນັ້ນກະຕ້ອງຂໍກ່ອນຈະໄປ. ຕິດກັບເຮືອນນ້ອງນ້ຳ. ໂດຍ ໂດຍ ເສັ້ນທາງກະກວ້າງຄືນ້ອງນ້ຳຫັ້ນແຫຼະ. ຜູ້ທີມງານມາອົບຊົມນ້ອງນ້ຳຫັ້ນແຫຼະ ຕິດແບບເດີນຢູ່ລົດ ຈອດລົດກະໄດ້ ທາງນັ້ນເນາະ. ເດີນລົງຕິດກັບນ້ອງນ້ຳເລີຍ ນີ້ແບບຫ້ອງນ້ຳ ນ້ອງນ້ຳຢູ່ລຸ່ມນີ້ແຫຼະ ປະມານ ອໍ ຢູ່ລຸ່ມໂຕຂ້າງຫຼັງຫ້ອງນ້ຳພີ້ບໍ່? ໂດຍ ອໍ ຄິດວ່າຢູ່ມຸມນີ້ບໍ່ແມ່ນບໍ່? ບໍ່ ບໍ່ແມ່ນ ຢູ່ລຸ່ມ ຢູ່ນັ້ນກະເຂົາຈອງແລ້ວ ເຂົາວ່າ ຈອງແລ້ວ. ໂດຍ ເຮົາໂທຫາກະເພິ່ນວ່າບໍ່ແບ່ງແຫຼະ ບໍ່ແບ່ງກະເພິ່ນກະຍັງແບ່ງໃຫ້ລູກ. ລູກກະຫຼາຍ ແບບດິນຢູ່ກະຍັງບໍ່ມີເນາະ. ໂດຍ ເຂົາວ່າຈະໃຫ້ ຈະໃຫ້ກະຈຳເປັນແລ້ວວ່າ ນ້ອງເອີຍ ຂໍໂທດຂໍອະໄພວ່າເຮົາບໍ່ປັນກັນນັ້ນແຫຼະ. ໂດຍ ໂດຍ ກະບໍ່ວ່າຫຍັງດອກວ່າ ໂອເຄ ໄປຫາຜູ້ໃດກະມີນ້ຳຈິດນ້ຳໃຈກະໄປຫາທາງນັ້ນອີກ. ໂດຍ ໂດຍ ອັນນັ້ນກະ ໂອ້ ສຳໜ້າພາຄວນແລ້ວ ຢູ່ຈຸດນັ້ນ. ໂດຍ ໂດຍ ເຮົາກະໂອເຄແລ້ວ. ອັນທາງອີ່ຫຼ້າໄປຫາຜັກຫຍັງມາຕ້ອນເພິ່ນມື້ນີ້? ຫາຜັກ ຮະ? ເພິ່ນກະບໍ່ຮູ້ພາສາ ເອີ້ນແນວໃດຜັກ ເອີ້ນແນວໃດ ມັນເປັນຜັກຫຍັງ? ຜັກ ຄືອັນຄ້າຍໆກັບຜັກນອກມັນຕິ ກັບ ຈັກຊິຜັກຫຍັງຫັ້ນນະ ເຮົາກະບໍ່ເຄີຍເກັ່ງປານໃດນະ ວ່າແຕ່ພາສາແບບ ເຂົາເອີ້ນນະ ຜັກອັນນັ້ນກໍ ຜັກນີ້ນັ້ນນະ ເຮົາກໍຍອດໝາກບວກນະ ໝາກບວກນະ. ໂດຍ ຫຼາຍມັນຍອດໝາກອຶກັບໝາກເຂືອ. ປູກໝາກເຂືອໝາກອຶນຳບໍ່ ນຳໄຮ່ນະ? ໂດຍ ອໍ ນຳຢູ່ສວນ ຢູ່ປາກເຊພຸ້ນ. ໄກບໍ່? ໄກ. ຍ່າງໄປບໍ່ເຊົ້ານີ້? ຍ່າງແຫຼະ ແຕ່ເຊົ້າມັນໄປ ບໍ່ ຍັງບໍ່ທັນກິນເຂົ້າ. ຕອນນີ້ຍັງບໍ່ໄດ້ກິນເຂົ້າຢູ່? ເອົາໄປ ອັນຕອນເຊົ້າຍັງບໍ່ໄດ້ກິນ. ໂດຍ ແຕ່ຕອນນີ້ກິນແລ້ວ. ກິນແລ້ວ. ໂດຍ ກິນແລ້ວ. ຄືບໍ່ກິນເຂົ້າກ່ອນຈຶ່ງໄປ? ໄປແລ້ວກໍຍັງຄິດວ່າບໍ່ທັນແລ້ວ ໄປຫາບ່າວຈັນຢາກຊິເມືອ. ເອີ ຢ້ານວ່າບໍ່ທັນເພິ່ນ ໂດຍ ກໍເລີຍໄປແຕ່ເຊົ້າເລີຍ. ໄປແຕ່ເຊົ້າ. ໂດຍ ທາງນ້ອງກໍໄປຫາໜໍ່ໄມ້ທາງໜຶ່ງອີກ. ຜັກອັນເດັດກັບຢູ່ໜອງນ້ຳມັນຜັກລື່ນ. ໄປຄົນລະທາງໄດ໋ເນາະ. ຄົນລະທາງ ອັນນີ້ໄປກັບແມ່. ເຮົາໄປເອົານ້ອງແຊກນັ້ນແຫຼະ ລູກນ້ອຍນັ້ນແຫຼະ ມັນຫາໃຫ້ຕະຫຼອດ. ແມ່ຕູ້ກໍບໍ່ສະດວກສະບາຍຢູ່ໃນໂຕ ເອົາບໍ່ໄດ້. ເພິ່ນ ເຮົາກໍຢູ່ນຳ. ໂດຍ ໂດຍ ເອົາເນາະ ເອົາ ດຽວຈັກໜ່ອຍຈັ່ງໄປເບິ່ງທີ່ທາງນຳກັນພີ່ນ້ອງເອີຍ ບ່າວບຸນກໍຊິໄດ້ຮູ້ວ່າຢູ່ບ່ອນໃດບ່ອນໃດເນາະ. ໂດຍ ກໍມີແຕ່ມື້ນີ້ກໍມາແຈ້ງຍອດສົມທົບເດີ ທາງເຮົາມີຢູ່ 4,950 ບາດເນາະ. ໂດຍ ເພິ່ນໄດ້ຝາກມາກໍເປັນທາງພໍ່ລຸງເນາະ ພໍ່ລຸງໃຈດີ ກ່ອນໜ້ານີ້ກໍໃຫ້ບ່າວບຸນຊື້ເຂົ້າມາໃຫ້ ກໍເປັນທາງພໍ່ລຸງພົດເດີ. ໂດຍ ມີແຕ່ໃຫ້ທາງອີ່ຫຼ້າຝາກຂອບມຸກຂອບໃຈທາງພໍ່ລຸງເພິ່ນແດ່ເດີ. ນົບມືຝາກຂອບມຸກຂອບໃຈເພິ່ນແດ່ລະ. ຮະ ພໍ່ລຸງ ພໍ່ລຸງ ພໍ່ລຸງພົດເນາະ. ຂອບໃຈເດີພໍ່ລຸງພົດ ໃຫ້ໂຊກດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ໃຫ້ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ. ຂອບໃຈເດີທາງຜູ້ໃຫຍ່ໃຈດີ. ເອົາ ເອົາເນາະ ສາທຸ. ໂດຍ ໂດຍ ໃກ້ຊິໄດ້ມີທີ່ດິນເປັນຂອງຕົວເອງແລ້ວເນາະ. ໂດຍ ດີມົກດີໃຈນຳເນາະ. ເປັນໃດ ດີໃຈແຮງຢູ່ບໍ່ລະ? ດີໃຈ. ຮະ? ດີໃຈແຮງ. ດີໃຈແຮງ. ໂດຍ. ເນາະ ໄດ້ດິນດີໃຈແຮງ. ໂດຍ ໂດຍ ເອົາເນາະ ກະຕິດຕາມເບິ່ງນຳກັນວ່າຊິເປັນຈັ່ງໃດເນາະ. ໂດຍ. ຕອນນີ້ກະຍັງບໍ່ທັນຮູ້ນັ້ນປານໃດພີ່ນ້ອງເອີຍ ເພາະວ່າເງິນເຮົາຍັງບໍ່ພຽງພໍເນາະ. ໂດຍ. ຖ້າເງິນພຽງພໍແລ້ວມັນກະບໍ່ຍາກດອກພີ່ນ້ອງເອີຍເນາະ. ແຕ່ວ່າໝ່ອງນີ້ນີ້ຄືຟັງແລ້ວມັນກະໂອເຄເນາະ 18 ລ້ານເນາະ. ໂດຍ. ມັນກະຖືວ່າບໍ່ແພງປານໃດ ຖືວ່າທຳມະດາໝ່ອງນີ້ພີ່ນ້ອງເອີຍເນາະ. ໄປຊັ້ນເນາະ ມີແຕ່ມື້ນີ້ເຮົາກະມາແຈ້ງຂ່າວສ່ຳນີ້ກ່ອນເນາະ. ໂດຍ. ແຈ້ງຍອດສົມທົບຊິໄດ້ຮັບຮູ້ນຳກັນພີ່ນ້ອງເອີຍເນາະ. ໂດຍ. ມີແຕ່ດຽວອັນນັ້ນ ຫາກິນເຂົ້າກິນນ້ຳ ຈັ່ງໄປເບິ່ງທີ່ເບິ່ງທາງອັນທີ່ເວົ້ານຳກັນເນາະ. ໂດຍ. ໂດຍ ໂດຍ ໂດຍ. ເອົາ ດຽວໄປເອົາຂະໜົມມາກິນລະ ໄປ. ໄປ ໄປເນາະ. ໂດຍ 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 ໄປຫາຂະໜົມມາກິນກ່ອນເນາະ. ບ່າວກໍບໍ່ມີຫຍັງມາຕ້ອນ ມີແຕ່ເຂົ້າຕົ້ມຂະໜົມຫັ້ນແຫຼະ. ໄປທາງນີ້ ອອກທາງນີ້ກໍໄດ້. ລົມເນາະມື້ນີ້ເນາະ. ໂດຍ. ຝົນບໍ່ໄດ້ຕົກຈັກມື້ແລ້ວ ທາງນີ້ຕົກຈັກມື້ຢູ່ບໍ່? ຍັງບໍ່ຕົກ. ຮະ? ຍັງບໍ່ໄດ້ຕົກ. ບໍ່ໄດ້ຕົກບໍ່? ໂດຍ. ໂອ້ ທາງມານີ້ຝົນຕົກເດ້ເນາະ. ໂດຍ. ຕົກແຮງເດ້ທາງມານີ້. ເບິ່ງຫາເຂົ້າຕົ້ມຂະໜົມຝາກນ້ອງເພິ່ນກ່ອນເນາະ. ສະບາຍດີນ້ອງເອີຍ ມາພີ້ລະ. ໂອ້ ເຮືອນສີຂຽວງາມເດ້ນີ້ເນາະ ເຮືອນສີຂຽວນີ້. ເຮືອນງາມບໍ່ລະ? ມາພີ້. ງາມເນາະ ງາມເນາະ ສີຂຽວເນາະ ງາມບໍ່? ເອົາລະ. ໂດຍ ຂອບໃຈເດີ. ໂອເຄ ໄປແບ່ງກັນກິນເດີລະເດີ. ໂດຍ. ໄປຊະ ມີແຕ່ດຽວຈັ່ງໃດເຮົາຈັ່ງໄປເບິ່ງທີ່ເບິ່ງທາງໃໝ່ນຳກັນເນາະ. ໂດຍ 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 ສະບາຍດີຫຼາຍໆເດີ. ສະບາຍດີ. ໄປ ໄປ ພີ່ນ້ອງເອີຍ ໄປຊະພີ່ນ້ອງເນາະ. ສຳລັບຄລິບນີ້ກະບ່າວບຸນກໍໄດ້ເຂົ້າມາແຈ້ງຍອດເງິນກັບນ້ອງເພິ່ນເນາະ ຮ່ວມສົມທົບກັບທາງບ່າວຈັນນັ້ນແຫຼະເນາະ ກໍເປັນເງິນທາງພໍ່ລຸງພົດເນາະ ຢູ່ທາງຝັ່ງໄທ ໄດ້ຝາກເງິນມາໃຫ້ບ່າວບຸນຮ່ວມສົມທົບເນາະ. ກະຕ້ອງຂອບບຸນຂອບຄຸນທາງພໍ່ລຸງເນາະ ຂໍໃຫ້ພໍ່ລຸງຢູ່ດີມີແຮງ ສຸກກາຍສະບາຍໃຈເດີເນາະ. ບໍ່ວ່າພໍ່ລຸງຊິເຮັດທຸລະກິດການງານໃດ ກະຂໍໃຫ້ຮຸ່ງເຮືອງຈະເລີນກ້າວໜ້າໃນໜ້າທີ່ການງານ. ສິ່ງສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ຢູ່ເຢັນເປັນສຸກພ້ອມດ້ວຍຄອບຄົວເດີພໍ່ລຸງເດີເນາະ. ເອົາ ຈັ່ງໃດກໍໄປແລ້ວພີ່ນ້ອງເອີຍ ແດດມາບັດນີ້ກິນດີຄືຝົນຊິຕົກເນາະ. ແລ້ວແຕ່ມັນຊິເປັນເດ້ພີ່ນ້ອງເອີຍ ຝົນຟ້າອາກາດນີ້ກໍໄດ້ເນາະ. ເອົາ ຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມຮັບຊົມ ຄອຍໃຫ້ກຳລັງໃຈໂດຍຕະຫຼອດມາພີ່ນ້ອງເນາະ. ໄປແລ້ວພີ່ນ້ອງ ສະບາຍດີ ໄປ.